ທຸກໆແລງຫຼັງຈາກ 9 ໂມງ, ພວກນັກສຶກສາມະຫາວິທະຍາໄລ ແລະ ນັກວິຊາການທັງຫຼາຍຕ່າງກໍມາອັ່ງອໍກັນຢູ່ຮ້ານນ້ຳຊາ Factory Tea Bar. ແຕ່ບາແຫ່ງນີ້ບໍ່ເສີບເຫຼົ້າ, ມີແຕ່ນ້ຳຊາຫວານທີ່ເສີບກັບນ້ຳກ້ອນນົມສົດ ແລະ ເມັດສາຄູໃຫຍ່ທີ່ສັ່ງມາຈາກໄຕ້ຫວັນ ເອີ້ນວ່າໂບບາ. Tiffany Porter ຊາວອາເມລິກັນເຊື້ອສາຍຈີນທີ່ເກີດຢູ່ສະຫະລັດ ເປັນຜູ້ໜຶ່ງທີ່ມາຮ້ານນີ້ເກືອບທຸກແລງ. ຮ້ານນ້ຳຊາໂບບາຖືວ່າເປັນເອກະລັກຂອງຊາວເອເຊຍ ແລະ ເພາະສະນັ້ນ ຖ້າເຮົາຢາກເພີດເພີນແບບຊາວເອເຊຍແລ້ວ ເຮົາກໍມາແວ່ຮ້ານໂບບາ ແລະ ເຮົາກໍຈະຮູ້ສຶກຄືກັນກັບຢູ່ບ້ານເກີດ. Tiffany ເປັນສ່ວນໜຶ່ງຂອງອັນທີ່ນັກສັງຄົມວິທະຍາ Oliver Wang ເອີ້ນວ່າຄົນລຸ້ນໂບບາ. ຖ້າຈະເວົ້າເນາະ, ຂ້າພະເຈົ້າຄິດວ່າພວກຄົນລຸ້ນໂບບານີ້ແມ່ນກວມເອົາຕັ້ງແຕ່ພວກໄວລຸ້ນໃນຍຸກນີ້ ຍ້ອນຄືນໄປຮອດບາງທີລຸ້ນຂ້າພະເຈົ້າພຸ້ນແຫຼະ. ດຽວນີ້ຂ້າພະເຈົ້າອາຍຸໄດ້ 40 ປີປາຍແລ້ວ, ສະນັ້ນມັນກໍກວມເອົາ 20 ປີຜ່ານມາ ຫຼື ປະມານນັ້ນ. ທ່ານ Wang ເວົ້າວ່າ ໃນສະໄໝທີ່ທ່ານໃຫຍ່ຂຶ້ນມານັ້ນ, ຊາວອາເມລິກັນເຊື້ອສາຍເອເຊຍພາກັນຮູ້ສຶກຄືກັນກັບວ່າ ເຂົາເຈົ້າບໍ່ມີຕົວຕົນ ເພາະວ່າບໍ່ມີໃຜໃຫ້ຄວາມສຳຄັນ. We performed well. ໃນດ້ານການສຶກສາແລ້ວ, ພວກເຮົາກໍຮຽນໄດ້ດີສົມຄວນ, ແຕ່ພວກເຮົາກໍບໍ່ໄດ້ຕິດອັນດັບສູງສຸດຂອງໂຮງຮຽນ ຫຼື ພາຍໃນປະຊາຄົມກຸ່ມໃດກຸ່ມໜຶ່ງ, ແລະ ຂ້າພະເຈົ້າຄິດວ່າມັນມີການປ່ຽນແປງໄປຢ່າງໃຫຍ່ຫຼວງໃນດ້ານນີ້ໃນຮອບ 20 ຫາ 30 ປີຜ່ານມາ. ທ່ານ Wang ເວົ້າອີກວ່າ ບໍ່ມີໃຜເບິ່ງພວກເອເຊຍລຸ້ນນີ້ວ່າມີລັກສະນະຕາຍໂຕແບບດຽວກັນໝົດຕໍ່ໄປອີກແລ້ວ, ແລະ ບັດນີ້ພວກເຂົາເຈົ້າເອງກໍຈະເຫັນຊາວເອເຊຍອື່ນໆວາງຕົວເປັນຄົນນຳສະໄໝ, ເຊັ່ນໃນວິດີໂອເພງທີ່ເລື່ອງນີ້ທີ່ຊື່ Boba Life ທີ່ຮ້ອງ ແລະ ສະແດງໂດຍຄະນະຕະຫຼົກທີ່ຊື່ The Fung Brothers ຫຼື ອ້າຍນ້ອງນາມສະກຸນຟັງ. We don't even have to try, 'cause we're living Boba Life. ຂ້ອຍຮູ້ວ່າໂບບາມີຢູ່ທຸກຫົນແຫ່ງໃນໄຕ້ຫວັນ, ມີຫຼາຍກວ່າຢູ່ນີ້ອີກ, ແຕ່ພວກເຂົາເຈົ້າບໍ່ມີວັດທະນະທຳໂບບາແບບທີ່ພວກເຮົາມີຢູ່ທີ່ນີ້. ວັດທະນະທຳໂບບາຢູ່ໃນເຂດພາກໃຕ້ລັດຄາລິຟໍເນຍ ໄດ້ຖືກຍອມຮັບໂດຍປະຊາຊົນຈາກທົ່ວເອເຊຍ, ຮວມທັງ ໄລນາ ຢາຣີ ຊາວອາເມລິກັນເຊື້ອສາຍອິນໂດເນເຊຍ ທີ່ມັກໄປສັງສັນຢູ່ຮ້ານນ້ຳຊາໂບບາ. ພວກເຮົາມັກມາພັກຜ່ອນຢ່ອນໃຈ, ມັກມາໂອ້ລົມກັນ ແລ້ວກໍມ່ວນຊື່ນ ແລະ ກິນດື່ມນຳກັນ. ສັດສະວັດ ຫຼຽນເຂັມນິຍົມ ຈາກໄທ, ແຕ່ລາວຮູ້ດີວ່າຊາໂບບານີ້ໄດ້ຮັບຄວາມນິຍົມສູງ, ລາວຈຶ່ງເປີດຮ້ານ Factory Tea Bar ນີ້ຂຶ້ນ, ຊຶ່ງທຸລະກິດກຳລັງເຕີບໂຕດີ. ໂບບາໄດ້ກາຍເປັນຊີວິດຈິດໃຈໄປແລ້ວ, ມັນກາຍເປັນຊີວິດໜຶ່ງຂອງເຂົາເຈົ້າ, ສ່ວນໜຶ່ງຂອງຊີວິດຂອງພວກເຂົາເຈົ້າ. ແລະ ວິຖີຊີວິດແບບນີ້ຂອງຊາວອາເມລິກັນເຊື້ອສາຍເອເຊຍກໍກຳລັງຂະຫຍາຍກວ້າງອອກໄປທົ່ວສະຫະລັດ. College campus, there's enough Asian people. ຢູ່ຕາມມະຫາວິທະຍາໄລທຸກໆແຫ່ງຈະມີຊາວເອເຊຍ, ຊາວຈີນ, ຊາວໄຕ້ຫວັນຫຼາຍພໍສົມຄວນ, ແລ້ວຈະຕ້ອງມີຮ້ານໂບບາຢູ່ທີ່ນັ້ນ, ຊາວເອເຊຍທຸກຄົນກໍຮູ້. ຮ້ານນ້ຳຊາໂບບາໄດ້ກາຍມາເປັນສັນຍະລັກຂອງການປ່ຽນແປງດ້ານວັດທະນະທຳໃນກຸ່ມຊາວໜຸ່ມເອເຊຍອາເມລິກັນ. Drink of all the young Asians. ພວກເຂົາເຈົ້າຍັງພົວພັນກັບຮາກເຫງົ້າຂອງເຊື້ອສາຍຂອງພວກເຂົາເຈົ້າຢູ່, ແຕ່ຂະນະດຽວກັນກໍຍັງພູມໃຈທີ່ໄດ້ເປັນຊາວອາເມລິກັນເຊື້ອສາຍເອເຊຍທີ່ມີເອກະລັກພິເສດ. ດາຣາ ບັກຄຳ VOA. Boba, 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 drinking on boba, boba.